ອ່ະ ດຽວໃຫ້ເພິ່ນຕັດກ່ອນ. ອັນເທົ່າໃດອ້າຍ? ເທົ່າໃດ? ຈົງເບິດ. ແມ່ນໆ 5,164,000. 5,164,000. Tìm tấm rộng 30 cho họ Hiếu ơi. ຄົບບໍ່? ໂອເຄ ນີ້ລະຈະໄດ້ຮູ້ນຳກັນ ຄົບເນາະ. ໂອເຄ ຂອບໃຈເດີ. ພັກທ່ຽງບໍ່ນ້ອງ? ພັກທ່ຽງບໍ່? ຮະ? ຍັງຢູ່ເນາະ. ໂອເຄ ພີ່ນ້ອງເອີຍ ອ່ະ ພໍດີທາງບ່າວຕູນຊິມາສັ່ງໄມ້ຜາເຊີຣາ ແລະກະກັບແຜ່ນອາລູຊິງ ມີແຕ່ວ່າເອົາຕາມນີ້ເດີນ້ອງເດີ. ນີ້ ແຜ່ນຄວາມຍາວມັນນະ 3 ແມັດ 90 ຕ້ອງການຢູ່ແປດແຜ່ນ ແຜ່ນອາລູຊິງນີ້. ແຜ່ນອາລູຊິງ. ແມ່ນ. ແບບໃດ? ເອົາແຜ່ນອາລູຊິງແບບນີ້ແຫຼະ. ບໍ່ໄດ້ຢຽບບໍ່? ຮະ? ກະຢຽບ ຢຽບ ຢຽບ 3 ແມັດ 90 3 ແມັດ 90 ແປດແຜ່ນ. ແປດແຜ່ນ. ແລ້ວບັດນີ້ອັນໂຕນີ້ນີ້ ໂຕລົບມັນຫັ້ນ. ໂດຍໆ. ຢຽບໂຕວີບໍ່? ຢຽບຢູ່ບໍ່ໂຕນີ້ບໍ່? ຢຽບແບບນີ້ ຢຽບແບບນີ້ບໍ່? ລົບຢູ່ເທິງເບິດນັ້ນບໍ່? ແມ່ນ ເພາະວ່າມັນເຮັດຕົງເກາະອອກ ມັນວ່າຄືຊີ້ເຮືອນໃຫຍ່ແຫຼະ ເພິ່ນເຮັດກະເທີບລົງມາຊີ້ນະ ເຮັດເຮືອນຄົວ ແລ້ວບັດນີ້ຢາກ ແມ່ນ ຢາກເປີຢູ່ໝ່ອງນີ້. ແມ່ນ ບໍ່ຕ້ອງຢຽບ. ແລ້ວເອົາ ປະມານຈັກ ເອົາຄວາມຍາວ 6 ແມັດ ກວ້າງປະມານ 30 ເຊັນ. ແລ້ວໂຕນີ້ເປັນຂອບຂ້າງ ສ່ຳກັນກັບໂຕນີ້ ຄວາມຍາວເພິ່ນນະ ຂອບຂ້າງເດ້ ສອງແຜ່ນ. ບໍ່ໄດ້ຢຽບ. ຢຽບແລ້ວໂຕຂອບຂ້າງຫັ້ນເດ້. ຢຽບແບບນີ້ເນາະ. ແມ່ນໆໆ ແບບຊີ້. ຢຽບແບບ ເອົາແບບນີ້ເລີຍເນາະ. ແບບຊີ້ບໍ່ລະ? ຢຽບເບຍບໍ່? ອໍ ຢຽບເບຍ. ເບິ່ງ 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 ຊິມີຢູ່ດອກຄືນ ຢຽບຄືເອົາໄປສົ່ງຮອບກ່ອນນັ້ນແຫຼະເນາະ. ແບບນີ້ເລີຍ. ແບບຊັ້ນບໍ່? ປະກົບຂ້າງມັນນະ. ນີ້ເດ້. ນີ້ແບບຊີ້ ແບບດຽວ ແບບ ແມ່ນ ໃຫ້ຢຽບແບບຊີ້ລະ. ແບບດຽວກັນກັບຕົວນີ້. ແບບດຽວກັນບໍ່? ໂດຍ. ມີແຕ່ວ່າໄມ້ຜາເຊີຣາ ຈຳລະວະເນາະ? ສອງແຜ່ນ. ຈຳເນາະ. ເອົາ ລອງທວນໃໝ່ອີກຄັ້ງເນາະ. 3 ແມັດ 90 ໂດຍ ແປດແຜ່ນ. ໂດຍ. ຍາວ 6 ແມັດ. ແມ່ນ. ກວ້າງ 30. ຖືກຕ້ອງ. ແຜ່ນລົບ. ແມ່ນ. ແຜ່ນໜຶ່ງ. ແມ່ນ. ນີ້ລົບຂ້າງ 3 ແມັດ 90 ສອງແຜ່ນ. ຖືກຕ້ອງ. ໂອເຄ ມີແຕ່ວ່າອັນໄມ້ແຜ່ນຜາເຊີຣາເດ້ຊະເນາະ. ແບບໃດ? ເອົາສີເທົານະ ສີຄອນບູລີນະ. ແມ່ນ ແບບໃດ? ແມ່ນ. ຍົກອອກດູ. ດຽວບ່າວຕູນຊິສັ່ງໄປທີດຽວເລີຍ ເພາະວ່າຈັ່ງຊິບໍ່ໄດ້ເສຍຄ່າສົ່ງຫຼາຍຮອບຫັ້ນນະພີ່ນ້ອງ. ເອົາໄປບາດດຽວໂລດ. ນີ້ໂຕນີ້ນ້ອງເອີຍ ໜຶ່ງ ສອງ ສາມ ສີ່ ຫ້າ ເອົາຫ້າມັດ. ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫ້າມັດ. ຕັບ. ແມ່ນ. ລູກພີ່ເຈົ້າໄປໃສ? ຢູ່ໃນ ພັກຜ່ອນ. ໂອ້ຍເນາະ ເອົາໄປຕາມມາກໍໄດ້ຊະ ນັ້ນ ໄປສົ່ງໃຫ້ອ້າຍລ້ວນແດ່ເດີ ເພາະວ່າທາງບ່າວຕູນຊິຈັດສັນໃສ່ໃຫ້ມັນທັນຫັ້ນນະພີ່ນ້ອງ. ແລ້ວກໍກັບຕະປູ ຕອກສັງກະສີ. ທາງອ້າຍຊ່າງລາວວ່າໃຫ້ເອົາເປັນທຳມະດາກໍໄດ້ວ່າຊັ້ນ ເອົາປະມານຈັກ 2 ໂລ ແບບຊີ້ໄດ້ລຸງດ່ວນເນາະ ແບບຊີ້ບໍ່? ແມ່ນບໍ່ໂຕນີ້? ຈັ່ງວ່າ ເອົາແບບມີຢາງເດ້. ລາວວ່າດຽວລາວຊິຈັດການໃສ່ເອງລາວ ເຫັນລາວວ່ານັ້ນນະ. ກໍບໍ່ ກໍເອົາແຕ່ໝວກຫັ້ນແຫຼະ. ເອົາແຕ່ໝວກ. ດຽວລາວຊິຫາຢາງໃສ່ເອງ ລາວມີສູດຂອງລາວຢູ່. ເຮົາເອົາໝວກແລ້ວກໍເວລາໃສ່ຢາງມັນຊິຫຸ້ມດີກວ່າກັນເດ້. ເພາະວ່າທາງລຸງຫຼວດໄປເຮັດ ບໍ່ ຕອກສັງກະສີຢູ່ໜ້າເຈົ້າຂອງ. ໂອ້ ມັນຊິແບບກວບໄປເລີຍ ແບບບໍ່ຍືດຫຍຸ່ນ. ອ່ະ ພີ່ນ້ອງເອີຍເນາະ ກ່ອນອື່ນກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນ. ພົບເຈີກັນກັບບ່າວຕູນໃນຄລິບນີ້. ກ່ອນລົງໄປທາງບ່າວຕູນກໍຊິຈັດແຈງຊື້ເຄື່ອງໄວ້ໃຫ້ກ່ອນເນາະ. ດຽວລົງໄປບ້ານໄປຊ່ອງ ໄປຮ່ວມການຮ່ວມງານບຸນປະຈຳປີບຸນໃຫຍ່ພີ່ນ້ອງ ວັນທີ 29 30 ຊິຮອດນີ້. ແລ້ວບຸນແລ້ວສິນແລ້ວຈັ່ງຄ່ອຍມາເກັບການເກັບງານໃໝ່. ເພາະສະນັ້ນແລ້ວນະ ເຮົາຊິຈັດຂອງໄວ້ໃຫ້ ໃຫ້ມັນຄົບກ່ອນ ກ່ອນຊິລົງເນາະ. ດຽວຊ່າງເພິ່ນດຳເນີນການ ມັນຈັ່ງຊິບໍ່ໄດ້ຖ້າ. ຄຳຊິຖ້າແດ່ກໍແມ່ນບານປະຕູ ເພາະວ່າທາງບ່າວຕູນນີ້ຊິໄປສັ່ງເຮັດໂດຍສະເພາະເລີຍຫັ້ນນະ. ເພາະວ່າແມັດ 70 ຄວາມກວ້າງ 70 ນີ້ ຢູ່ໃນຮ້ານທາງບ່າວຕູນເບິ່ງແລ້ວ ມັນບໍ່ມີພີ່ນ້ອງ ມີແຕ່ວ່າສັ່ງເຮັດໃໝ່ເບິດເທົ່ານັ້ນເນາະ. ມາບາດນີ້ ຕະປູ ເອົານຳ 2 ໂລ ນີ້ 2 ໂລບໍ່ ຖົງໜຶ່ງເນາະ? ຕົວໃດ? ຕະປູຕອກແປ້ນລູຊິງນີ້ ນີ້ຕົວນີ້ ແມ່ນບໍ່? ຕົວນີ້ບໍ່? ແມ່ນ. 2 ໂລບໍ່? 2 ໂລບໍ່ນະ? ໂລໜຶ່ງ. ໂລໜຶ່ງ ເອົາ 2 ໂລ ເອົາອີກຖົງໜຶ່ງ ຖົງລະໂລບໍ່? ໂດຍ. ໂອເຄ. ແຜ່ນນັ້ນ ໄມ້ພາເຊີລານັ້ນ ແຜ່ນເທົ່າໃດ? ເທົ່ານັ້ນເນາະ ຈະເປັນ ເອົາ 25 ແຜ່ນ. ຫ້າຕັບ ຫ້າມັດ. 25 2 ລ້ານ 5 ແສນ. ຫື? 2 ລ້ານ 5. 2 ລ້ານ 5 ບໍ່ຫຼຸດບໍ່ຫຼຸຍນະບໍ່? ຫຼຸດແລ້ວ. ຫຼຸດແລ້ວບໍ່? ເອົາໄລ່ໃສ່ບິນມາ. ແລ້ວ ເຮົານີ້ກໍເຄີຍ ໄມ້ສະຫຼາ 25 ແຜ່ນນະ. ແມ່ນ ຖືກຕ້ອງ. ເຄີຍອັນສັ່ງນຳເພິ່ນດຸຢູ່ພີ່ນ້ອງ. ຮ້ອນເນາະ. ສັງກະສີຈັກແຜ່ນຈັກແມັດນະ? ນີ້ແຫຼະ ຕາມນີ້ແຫຼະ. 3 ແມັດ 90 ນະ. 3 ແມັດ 90. ແປດແຜ່ນ. ຕ້ອງການແປດແຜ່ນ. ນີ້ ໂຕນີ້ນີ້ ໂຕລົບມັນຫັ້ນ ນ້ອງຮູ້ຢູ່ເນາະ ເຂົາອະທິບາຍເພິ່ນຟັງແດ່ ຄຸຍກັນດູ. ໂຕລົບແບບນີ້ ໄອ້ເຕີ ລົບແບບນີ້ ແຕ່ວ່າບໍ່ຕ້ອງຢຽບໂຕນີ້. ນີ້ຍັງເຊົາ ເອົາຄວາມຍາວ 6 ແມັດ ແຕ່ເພິ່ນຂຽນໃສ່ຊີ້ຊື່. 6 ແມັດ ກວ້າງ 30 ກວ້າງ 30 ເຊັນ. ບໍ່ຢຽບ ບໍ່ຢຽບ. ດຽວເພິ່ນຊິປະກົບໃສ່ເອງ ຕອກ. ນີ້ 3 ແມັດ 9 ສອງແຜ່ນນະ. 3 ແມັດ 9 ສອງແຜ່ນ ໂຕຄອບຂ້າງ. ໂຕລົບແບບນີ້ ໂຕລົບ ລົບຂ້າງນີ້ ສອງແຜ່ນ. ສອງແຜ່ນນະ. ສອງແຜ່ນ. ນີ້ຈັກແຜ່ນ ແຜ່ນໜຶ່ງຫວາ? ໂຕນີ້ນະ ແມ່ນ ແຜ່ນດຽວ ຍາວ 6 ແມັດ. ສັງກະສີສີຫຍັງ? ຮະ? ສີຫຍັງ? ສີຫຍັງ? ສີຫຍັງບໍ່? ສີສົ້ມ ສີຊຳພູ ສີຟ້າ ສີຂຽວ. ສີໃຫຍ່ ສີດຽວກັບເຮືອນໃຫຍ່ເລີຍບໍ່ເນາະລຸງເນາະ? ເຮືອນໃຫຍ່ເພິ່ນສີຫຍັງ? ບໍ່ຕູນກໍລືມເບິ່ງແລ້ວພີ່ນ້ອງເອີຍ ບາດນີ້. ເບິ່ງໃໝ່ກ່ອນເດີຊັ້ນເດີ. ບາດນີ້ ຫຼືວ່າສີຟ້ານັ້ນບໍ່ລູກ ແມ່ນບໍ່? ແດງບໍ່ຈັກ ແດງບໍ່? ແດງຟ້າຫວາ? ແຕ່ວ່າເອົາຂອບຂ້າງເພິ່ນນີ້ກໍເອົາສີນ້ຳເງິນນີ້ເດີ ສີຂຽວນີ້. ລືມ ຫຼືວ່າສີນີ້ບໍ່? ຄືວ່າສີຟ້າ ເອົາສີນີ້ ສີຟ້າ ຂອບຂ້າງນີ້ແມ່ນ ແຈມັນກົມກືນກັນເລີຍກັບຂອບຂ້າງເຮືອນເພິ່ນນີ້ນະ. ສີຟ້າ ສີຟ້ານີ້. ບາດນີ້ເບິ່ງກ່ອນເດີ. ລືມແລ້ວ ປະຕູນກໍໄດ້ ເບິ່ງ ໂທຖາມເບິ່ງອັນພໍ່ນ້ອງໄຊເພິ່ນກ່ອນ. ຊິຫ້ອງນ້ອຍຫ້ອງໃຫຍ່ນີ້? ຫື? ຊິຫ້ອງນ້ອຍຫ້ອງໃຫຍ່. ລ່ອງເພິ່ນນີ້ບໍ່? ມີຫ້ອງໃຫຍ່ ລ່ອງ ເອົາລ່ອງໃຫຍ່ນະ ລ່ອງໃຫຍ່ໂລດ ເພາະວ່ານ້ຳມັນໄຫຼສະດວກ. ປະຕູນລືມດິພີ່ນ້ອງ ສີລືມ ລືມໝົດ. ຫຼັງຄາ ເພາະວ່າທາງປະຕູນບໍ່ໄດ້ເປັນຄົນຊື້ເດ້ ລຸງເຮີມກໍມັນ. ໂດຍ ບ່າວບຸນຄົງ ອັນວ່າແຜ່ນອາລູຊິງຫຼັງຄາເຮືອນເຈົ້ານັ້ນ ມັນເປັນສີຫຍັງ? ສີຟ້າ ສີຟ້າ ສີຟ້າບໍ່ໃຊ່ ຫຼືວ່າສີສົ້ມບໍ່ ຄືວ່າ ເບິ່ງກ່ອນ ເບິ່ງດູຫະ ຂ້ອຍຊິເອົາໃຫ້ມັນຄືກັນໂລດ. ສີຟ້າ ສີຟ້າ ສີຟ້າເນາະ. ໂອ້ຍ ໂອເຄ ເອົາສີຟ້າກໍໄດ້. ຊ່າງເພິ່ນມາຢູ່ບໍ່ມື້ນີ້? ເອົານ້ອງໃຫຍ່ ແບບໃຫຍ່ ຢຽບແບບໃຫຍ່ ລອງແບບໃຫຍ່. ແມ່ນແບບຊິ ລອງໃຫຍ່ໂລດ. ລອງໃຫຍ່ລະວ່າຢູ່ໃນເຮືອນນັ້ນນະ. ໂດຍ ໂອເຄ ໂອເຄ ຊ່າງເພິ່ນມາຢູ່ເນາະ. ອັນວ່າອັນຕະປູຕອກນີ້ເອົາ 2 ໂລເນາະ. ຕະປູຕອກເອົາຈັກໂລ? ສອງລະຫວາ? ແມ່ນ ໂລຊິງລະຫວາ? ແມ່ນໆ ຖືກຕ້ອງ 2 ໂລເນາະ. ເອົາແບບທຳມະດາເນາະ. ໂອເຄລະຫວາ? ໂດຍ ໂອເຄ ໂອເຄ ຂອບໃຈ ຂອບໃຈ. ໂດຍ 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 ໂດຍ. ອ່ະ ຕາມນັ້ນແຫຼະ ຍາຍອ້າຍເຮົາ. ຮ້ອນແທ້ໆ ພີ່ນ້ອງເອີຍ ຝົນຊິຕົກບໍ່ ຫຼືວ່າຈັ່ງໃດ? ເປັນຈັ່ງໃດທາງຫວຽດ ຮ້ອນຢູ່ບໍ່? ຮ້ອນບໍ່ທາງຫວຽດ? ຮ້ອນ ໜາວ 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 ໜາວເດີ ເຫື່ອອອກນີ້ບໍ່? ໜາວ ໜາວ ລາວເວົ້າລາວຮ້ອນ ຫວຽດເວົ້າໜາວ. ຢູ່ຫວຽດນັ້ນໜາວ. ໜາວ ຢູ່ລາວນີ້ຮ້ອນ. ຮ້ອນ ພາສາຫວຽດນີ້ ຄຳມັນຮ້ອນນີ້ໜາວ. ເອີ ໜາວ. ຟັງເອົາເດີລຸງເດີ. ໜາວ ໜາວ ໜາວ. ແມ່ນຮ້ອນ ພາສາທາງເຮົາ. ໃຫ້ຊັດເຈນໄວ້ວ່າແຕ່ໜາວນີ້ຕິ. ເມື່ອກີ້ຍັງວ່າໜາວ ເຮົາຍັງວ່າໜາວເມື່ອກີ້. ເອົາ ພີ່ນ້ອງເອີຍ ມີແຕ່ວ່າໃຫ້ເພິ່ນຢຽບແລ້ວໄປສົ່ງຕາມທາງອ້າຍເພິ່ນຈົດໄວ້ໃຫ້ມື້ວານນີ້ແຫຼະ. ທາງບ່າວຕູນກໍເອົາຕາມນີ້ ນີ້ແຫຼະ. ແມ່ນຢູ່ໝ່ອງນີ້ເນາະ. ໂອ້ ມາແລ້ວ ຕວດໆ ມາແລ້ວ. ໂຮງງານໃຫຍ່ແຮງ ສ່ວນຫຼາຍເປັນໂຮງງານຫວຽດ. ເລື່ອງສີນີ້ແມ່ນເລືອກເອົາພີ່ນ້ອງ ມັກສີໃດ ຕາມນີ້ເລີຍ. ຖ້າວ່າໂຕອັນທີ່ເຮົາບໍ່ໄດ້ຢຽບນີ້ ຊິເປັນໂຕນີ້. ຮະ? ຢູ່ບ້ານອາໄລນ້ອຍ. ແມ່ນ ໝ່ອງເກົ່ານັ້ນແຫຼະ. ບ່ອນເກົ່າບໍ່? ແມ່ນໆ ເຮືອນຫຼັງນັ້ນແຫຼະ ແຄມທາງນະ. ຫຼັງນັ້ນແຫຼະ ເພາະວ່າໃຫ້ເພິ່ນເຮັດເຮືອນຄົວເດ້. ເຮັດເຮືອນຄົວ ນີ້ເປັນແຜ່ນນັ້ນນີ້. ໂອ້ ຍາວເລີຍ. ຢຽບລ່ອງ ລີດໃຫ້ມັນລະອຽດກ່ອນໄດ້ເນາະ. ແມ່ນ ຊິລີດໃຫ້ລະອຽດກ່ອນ ໃຫ້ເພິ່ນຕົງກ່ອນນະເບິ່ງ. ຊຸດເລີຍເນາະ. ແມ່ນ ໄວ້ຕົວສັ້ນນີ້ເນາະ. ແມ່ນ ຄົບເພິ່ນເລີຍ. ອອກມາເປັນຮ່ອງເລີຍລຸງ ເບິ່ງນີ້ ຢຽບອອກມາເປັນຮ່ອງເລີຍ ໃຫ້ພີ່ນ້ອງເບິ່ງນີ້. ຄັກແນ່ອີ່ຫຼີວ່າ ຮ່ອງນ້ອຍຮ່ອງໃຫຍ່ແມ່ນຢູ່ຫັ້ນແຫຼະ. ປຸດ ໂອ້ ໂອ້ ພີ້ລະບາດນີ້. ເຮີ້ຍ ຈຸດເລີຍ ຈັ່ງຫວະ ຍັງຢູ່ລະຫວາ? ຕ້ອງມາຕັດພີ້ເນາະ. ແມ່ນ. ເພິ່ນມີເຄື່ອງ ມີໂນ່ນນີ້ນັ້ນ ເພິ່ນເຮັດໂຄງຫຼັງຄາ ແມ່ນຢຽບ ແມ່ນເອົານີ້ ເພິ່ນແມ່ນບໍ່ໄດ້ຊື້ເນາະ. ເນົາ ວ່າຊັ້ນ ຮ້ອນແຮງພີ່ນ້ອງ. ໂອ້ ບໍ່ໄຫວ. ມີແຕ່ວ່າບານປະຕູ ປະຕູຊິອອກໄປສັ່ງຢູ່ພຸ້ນແຫຼະ ທາງເລີຍບ້ານນາບໍ່ ຢູ່ໝ່ອງຫັ້ນ ເພິ່ນເຮັດ ອັນໃດບ່າວ? ຢາກຮູ້ວ່າຕອນອ້າຍເອົາເຂົ້າຂຶ້ນເຮືອນ ອັນ ມັນຫັກແມ່ນບໍ່? ເຮືອນຫັກແມ່ນບໍ່? ເອີ ເຮືອນນ້ອງນ້ຳເພິ່ນ ຢູ່ສະກີນ້ອຍ ພີ່ນ້ອງເອີຍ. ໂອ້ ເບິ່ງຢູ່ເນາະ. ເອີ ຕິດຕາມຢູ່. ນີ້ ອ້າວ ຕົກໃຈເບິດ ໂອ້ຍ. ແຜ່ນໃຫຍ່ ຮ່ອງໃຫຍ່ ຢຽບເປັນຮ່ອງໃຫຍ່. ໜາບໍ່ລຸງ? ເນາະ ເອີ ຄັກກະດີ. ໂອ້ ອ່ະ ດຽວໃຫ້ເພິ່ນຕັດກ່ອນ. ອັນເທົ່າໃດອ້າຍ? ເທົ່າໃດ? ຈອງເບິດ. ແມ່ນໆ ຈ່າຍເງິນເພິ່ນກ່ອນ. ໂອ້ຍ ນັ່ງກ່ອນຈັກໜ້ອຍພີ່ນ້ອງ ໜຶ່ງ. ແປດແຜ່ນທັງເບິດ. ເປັນຫຍັງບັດນີ້? ຮຽບຮ້ອຍແລ້ວບໍ່ລຸງ? ຮຽບຮ້ອຍແລ້ວບໍ່? ເອົາລະ ຕົວນີ້ຈັກຫຼັກອ້າຍເຮີ້ຍ? ໄດ້ຈັກ ສູງຈັກຫຼັກ? ຮະ? ສູງຈັກຫຼັກ? ໄປສົ່ງແມ່ນບໍ່? ເອີ ຈັກຫຼັກ? ກໍບໍ່ໄກປານໃດ ໝ່ອງນ້ອງເພິ່ນເຄີຍໄປສົ່ງຢູ່ ບ້ານລະໄລນ້ອຍນີ້. ເອົາ 100,000 ນ້ຳມັນໄດ້ບໍ່? ຮະ? ເອົາ 100,000 ນ້ຳມັນ. 100,000 ຄ່ານ້ຳມັນ. ເອີ ເອົາ ຊ່ອຍກັນນີ້ແຫຼະພີ່ນ້ອງ. ໂອເຄ. ຈັກຊິເບິດເທົ່າໃດແລ້ວນີ້ ເບິ່ງນຳກັນ. 5,164,000 ເອົາ 5,164,000. Tìm tấm rộng 30 cho họ Hiếu ơi. ໂອເຄ ເອົາ ຈັກໜ້ອຍ ດຽວບ່າວຕູນຈ່າຍເງິນກ່ອນ ແປັບໜຶ່ງລຸງໜວດເດີ. Rộng 30, ແປັບໜຶ່ງ có tấm 6 mét không? ຈ່າຍເງິນເພິ່ນກ່ອນ. ໂອ້ ໄທ ຈະແມ່ນແກະຍາກ. ໂຈະໆ ກ່ອນລຸງໜວດ. ນັບເບິ່ງເດີ. ໃບບິນເບິດໄປ 5,164,000. ເບິ່ງໜ້ອຍໆໜຶ່ງກັນເນາະ. ຄົບເນາະ. 30 được 6 mét không? ເກີນນີ້ຊ້ຳບໍ່ຈັກນະ. ຕົວນີ້ນະ. ເອີ ເກີນແນ່ລະເນາະ. ເກີນລະຄືນເລີຍ ໄອ້ຫວຽດເອີຍ. ເກີນນະ 200,000 ພຸ້ນ. ຕົວນີ້ນະ. ເອີ ເກີນລະຄືນ. ນີ້ 5 ລ້ານແລ້ວຫວາ? ຄືບໍ່ໃຫ້. ເອີ ກໍ ເຫຼືອໆນະ. ເອີ ເຫຼືອລະຄືນມາ. ເບິ່ງນະ ເບິ່ງຕົວນີ້ກ່ອນ. ເອີ. ເກີນລະຄືນເດ້ພີ່ນ້ອງ ບໍ່ໄດ້ເດ້ເນາະ. ໃຫ້ເພິ່ນໄລ່ເບິ່ງກ່ອນພີ່ນ້ອງເອີຍ. ຮູ້ຈັກຕົວນີ້ແນ່. ຄົບບໍ່? ເອີ. ໂອເຄ ນີ້ລະຈະໄດ້ຮູ້ນຳກັນ ຄົບເນາະ. ໂອເຄ ໂອເຄ ຂອບໃຈເດີ. ຂອບໃຈຫຼາຍໆ. ໄປສົ່ງຈັກໂມງ? ສົ່ງເລີຍ. ໂອເຄ ໄປຊັ້ນພີ່ນ້ອງເອີຍ ທາງບ່າວຕູນກະຊິໄດ້ລ່ຳລາ ແລະ ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເນາະ. ດຽວໄປຕໍ່ກັນຢູ່ພຸ້ນລະພີ່ນ້ອງເອີຍ ດຽວມັນຊິຍືດຊິຍາວໃນຄລິບນີ້ເນາະ. ກ່ອນອື່ນທາງບ່າວຕູນກໍຂໍຂອບບຸນຂອບຄຸນ ຂອບອົກຂອບໃຈທາງພໍ່ແມ່ພີ່ນ້ອງ FC ເບິດທຸກທ່ານທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ. ສຳລັບຄລິບນີ້ບ່າວຕູນຈົບລົງພຽງສ່ຳນີ້ກ່ອນ ເຈີກັນຄລິບໜ້າພີ່ນ້ອງ. ສຳບາຍດີເດີພີ່ນ້ອງເດີ ໄປ.